ເຈົ້າ ສະບາຍດີ. ຖືວ່າອັນນີ້ຈະເປັນຄອງນ້ຳເດີ ຄອງນ້ຳ ແຕ່ວ່າທີ່ສົ່ງໃຫ້ຈະເປັນເຮັດນາແລ້ງນາແຊງເນາະ ຄວາມແລ້ງຄວາມຝົນ ນ້ຳໄດ້ໄຫຼຕະຫຼອດເລີຍ ເປັນໄຫຼເນາະ ຕະຫຼອດເວລາເນາະ. ສຳລັບຄອງໂຕນີ້ຈະແມ່ນ ບໍ່ແມ່ນຂອງອັນພໍ່ແມ່ປະຊາຊົນເປັນຜູ້ສ້າງ ຈະແມ່ນຂອງພາກຂອງລັດເພິ່ນສ້າງ ເພິ່ນສະໜັບສະໜູນໃຫ້ພໍ່ແມ່ປະຊາຊົນເນາະ ມີກິນມີໃຊ້ ແລະ ຄອງໂຕນີ້ແມ່ນສຳລັບພໍ່ແມ່ປະຊາຊົນໄດ້ປູກເຂົ້ານາແລ້ງນາແຊງ ບໍ່ໄດ້ເສຍເງິນເນາະ ແຕ່ວ່າເພິ່ນໃຊ້ຟຣີ. ແຕ່ວ່າກະຂອບອົກຂອບໃຈນຳພັກນຳລັດ ເພິ່ນມາສະໜັບສະໜູນເນາະ ເພິ່ນເຮັດຄອງຊົນລະປະທານ ກະຫຼາຍປີແລ້ວພີ່ນ້ອງ ທີ່ຄອງນີ້ເນາະ ກະຄິດເປັນມູນຄ່າຄືດຽວນີ້ກະເປັນຫຼາຍໆຕື້ເນາະ. ກະເປັນຫຍັງເພິ່ນຈັ່ງມາເຮັດ ເພິ່ນກະເປັນຫ່ວງເປັນໃຍຂອງພໍ່ແມ່ປະຊາຊົນເນາະ ກະຈະເປັນຊົນລະປະທານ ທີ່ບ້ານເກັບເຜິ້ງ ເມືອງລາວງາມ ແຂວງສາລະວັນນີ້ເນາະ ເປັນຊົນລະປະທານພີ່ນ້ອງ ເປັນຊົນລະປະທານ. ອັນໄປຫັ້ນກະເປັນທົ່ງນາ ກະປະມານ 100 ກວ່າເອັກຕາເນາະພີ່ນ້ອງເນາະ. ເພິ່ນຈຸດສຸມ ເພິ່ນເລັ່ງລັດໃສ່ໃຫ້ວິດຄວາມທຸກຍາກເນາະ ຜະລິດເຂົ້ານາແຊງກະຫຼາຍສົມຄວນພີ່ນ້ອງ ກະລາຍຮັບກະສະເລ່ຍເບິ່ງໃນເອັກຕາໜຶ່ງກະ 200 ສອບພີ່ນ້ອງ. ກະວ່າເຮັດນາແລ້ງນາປີກະບໍ່ໄດ້ ນາປີມັນກະໄດ້ແຕ່ເອັກຕາໜຶ່ງໄດ້ແຕ່ 100 ສອບເນາະ. ນີ້ເປັນທົ່ງໄຮ່ທົ່ງນາ ຂຽວມັນສົດໃສເນາະ ເຂົ້າກຳລັງຂຽວງາມດີເນາະ. ອັນນີ້ຊາວນາເພິ່ນມາແຕ່ໄຮ່ແຕ່ນາເຂົາເຈົ້າ ນີ້ ເພິ່ນມາແຕ່ດຳນານະ ນາແຊງເນາະ ຊາວນາເຮົາ ນີ້ເພິ່ນກຳລັງມາ. ຕານັ້ນກະແມ່ນພຸ້ນເນາະ ພີ່ນ້ອງເນາະ. ອັນນີ້ຊົນລະປະທານຂອງເພິ່ນ ນີ້ ໃຜເຄີຍມາແຖວບ້ານເກັບເຜິ້ງເນາະ ພື້ນທີ່ບ້ານເກັບເຜິ້ງເນາະ ເມືອງລາວງາມ ເພິ່ນຜະລິດເຂົ້ານາແຊງ ກະຜະລິດເຂົ້າເປັນສິນຄ້າເນາະ ຂາຍສົ່ງທົ່ວປະເທດເນາະ. ຖືວ່າລາຄາກໍສູງປີນີ້ ເຂົ້າພີ່ນ້ອງ ນີ້ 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 ຊາວນາເຮົາມາແຕ່ດຳນາພີ່ນ້ອງ ຜູ້ບ່າວເພິ່ນເນາະ. ຖືວ່າບ້ານເຮົາກໍຂະຫຍັນຂັນແຂງ ໃຫ້ວິດຄວາມທຸກຍາກເນາະ ພີ່ນ້ອງເນາະ. ນີ້ ນີ້ພີ່ນ້ອງເນາະ ອັນນີ້ເປັນທົ່ງນາ ນີ້ ໂອ້ຍ ອາກາດກໍຄ່ຳໆ ພີ່ນ້ອງ ອາກາດຄ່ຳໆ ນີ້ທົ່ງໄຮ່ທົ່ງນາ ຢູ່ແຄມບ້ານພີ່ນ້ອງ. ນີ້ກໍເປັນບ້ານເນາະ ອັນນີ້ກໍເປັນບ້ານ ໝູ່ບ້ານຂອງບ້ານເກັບເຜິ້ງ ຜະລິດເຂົ້າເປັນສິນຄ້າເນາະ. ມີຫຍັງກະຂອບອົກຂອບໃຈເນາະ ນຳພັກນຳລັດ ທີ່ລົງທຶນລົງຮອນໃຫ້ພໍ່ແມ່ປະຊາຊົນເນາະ ໃຫ້ວິດຄວາມທຸກຍາກເນາະ. ພໍໄດ້ເຫັນແລ້ວກະກົດໄລກົດແຊເດີພີ່ນ້ອງເດີ ເປັນແຮງໃຈໃຫ້ກຸ່ມຊາວນາ ເປັນຊາວນາປູກເຂົ້າເປັນສິນຄ້າເນາະ.